ແຊບແຮງທຸກຄົນ ມາເດີ. ແຊບຂະໜາດເລີຍ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມື້ນີ້ກໍມາພົບກັນອີກແລ້ວກັບຊ່ອງແພງຕາ Channel ຄືເກົ່າເນາະທຸກຄົນ. ມື້ນີ້ແພງຕາຊິພາທຸກຄົນມາເຮັດແຈ່ວປີ້ງຈີນ ຫຼືວ່າຊອດໝາລ່າລາດເຫັດເຂັມທອງແບບແຊບໆເນາະທຸກຄົນເນາະ. ເພື່ອບໍ່ເປັນການຊັກຊ້າເສຍເວລາ ເຮົາມາເລີ່ມລົງມືກັນເລີຍ.ຄົນ ຕອນນີ້ຊອດໝາລ່າລາດເຫັດເຂັມທອງ ຫຼືວ່າແຈ່ວປີ້ງຈີນລາດເຫັດເຂັມທອງກະສຳເລັດເປັນທີ່ຮຽບຮ້ອຍແລ້ວເນາະທຸກຄົນ. ເຮົາມາລອງຊີມນຳກັນວ່າມັນຊິແຊບຫຼືບໍ່. ເຮົາມາຊີມພ້ອມກັນເລີຍເນາະທຸກຄົນເນາະ. ເຮົາມາລອງຊີມພ້ອມກັນເລີຍເນາະ. ເປັນຕາຊິແຊບດາກແທ້. ແຊບ ແຊບແຮງທຸກຄົນ ມາເດີ. ແຊບຂະໜາດເລີຍ. ເຮັດລອງຊີມເບິ່ງເດີທຸກຄົນ. ເຫັດເຂັມຫວານ ກອບ. ເຮົາບໍ່ຕ້ອງລວກດົນເນາະ, ຖ້າລວກດົນເຫັດເຂັມມັນຊິໜຽວ. ອະລ່ອຍຈິງໆ. ສຸດຍອດເລີຍ. ກິນຫຼິ້ນຊິວໆເນາະທຸກຄົນ. ລົດຊາດເຜັດຈັດຈ້ານ ຫອມ. ບອກເລີຍວ່າ ໃຜໄດ້ກິນແລ້ວຕິດໃຈແນ່ນອນ. ແຊບຈົນບອກໄມ່ຖືກເລີຍ. ເລີ່ມຊິອີ່ມແລ້ວທຸກຄົນ ເລີ່ມຊິອີ່ມແລ້ວ. ກອບຫວານຄັກຂະໜາດເລີຍ. ມີສຽງລົບກວນແດ່ຈັກໜ່ອຍ ເພາະວ່າເຮືອນແຄມທາງ. ຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນເນາະທຸກຄົນ. ເອົາໄວ້ຄລິບໜ້າພໍ້ກັນໃໝ່. ຢ່າລືມເປັນກຳລັງໃຈ ກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ແພງຕາແດ່ເດີ. ບາຍບາຍ.